ບາຍດີ Channel ເດີ ນີ້ມາໂມເຂົ້າ ເອົາລົດ ຂີ່ລົດໄຖນາ ຂີ່ລົດໄຖນາໄປ ອັນນ້ຳຫ້ວຍເນາະ ໄຖນາ ເພາະນ້ຳມັນໄກ ຕ້ອງຂີ່ລົດໄປ. ທາງກໍຊິເປັນແບບນີ້ແຫຼະ ທາງໄປນາ ຕາມນ້ຳຫ້ວຍ. ອັນນີ້ມາໂມເຂົ້າໝູ່ເນາະ ມາຊ່ວຍໝູ່ໂມເຂົ້າ ມານຳກັນກໍເກືອບ 10 ຄົນ 10 ປາຍຄົນນີ້ແຫຼະ. ເມື່ອວານ ເມື່ອວານຊືນໄປອີກນາ ໄປນາອີກຫຼັງໜຶ່ງ ແລ້ວກໍມື້ນີ້ມານາອີກຫຼັງນີ້ ມາຕາມນ້ຳຫ້ວຍ. ອັນເມື່ອວານນີ້ເຮົາໄປຕາມ ໄປບົກ ໄປຢູ່ບົກເນາະ ມັນສະດວກກວ່າ. ອັນນີ້ເຮົາມາຕາມນ້ຳຫ້ວຍ ຫົນທາງມັນຈະຍາກ. ຄືວ່າຫັ້ນລະ ຄືທີ່ວ່າເນາະ ຫົນທາງມັນໄປຕາມນ້ຳຫ້ວຍມັນລຳບາກນິດໜຶ່ງ. ຕາມທຳມະຊາດເດີ ບ້ານນອກບ້ານນາ ມາໄຮ່ມາສວນເນາະ ມາໄຮ່ມານາ ຊ່ວງນີ້ຊ່ວງເກັບກ່ຽວເຂົ້າ. ບ່ອນຫົນທາງມັນບໍ່ດີ ເຮົາກໍໄດ້ຍ່າງລົງ ຂີ່ລົດໄປມັນກໍເມື່ອຍ ທາງບໍ່ດີ. ສ່ວນຫຼາຍມາເຮັດໄຮ່ເຮັດນານີ້ ເຂົາເຈົ້າຈະເອົາລົດແບບນີ້ແຫຼະ ລົດອີຕອກ ລົດໄຖນາ ເພາະວ່າລົດຄັນນີ້ມັນເປັນລົດສາຍລຸຍ ມັນສະດວກເນາະ ເວລາເຮົາໄປທາງບົກກໍດີ ໄປທາງນ້ຳກໍດີ ເຮົາກໍເອົາລົດແບບນີ້ໄປ ມັນສະດວກກວ່າ ມັນລຸຍກວ່າ. ມື້ນີ້ມາຕິດຕາມຊົມເບິ່ງມາໂມເຂົ້າເດີ. ນີ້ກໍມາຮອດນາຫຼັງທີສອງທີ່ເຮົາມາໂມເຂົ້າມື້ນີ້ເນາະ. ຕອນນີ້ກໍປະມານ 12 ໂມງປາຍ ຫຼັງຈາກກິນເຂົ້າມື້ສວຍເນາະ ພັກທ່ຽງກິນເຂົ້າແລ້ວກໍມາໂມເຂົ້າຕໍ່ ມານາຫຼັງທີສອງຫັ້ນແຫຼະ. ອັນນີ້ຈະເປັນເຂົ້າທີ່ເຮົາຍັງບໍ່ໄດ້ກ່ຽວ ເຮົາບໍ່ໄດ້ກ່ຽວເທື່ອເນາະ. ແລ້ວມື້ນີ້ເຮົາຊິໂຫບກ່ອນ ເຮົາຊິໂຫບເຂົ້າ ໂຫບແລ້ວກໍມາກອງໆໆໄວ້ ແລ້ວກໍເອົາລົດໂມມາໂມ ເພາະວ່າເຮົາໂຫບໄປນຳ ແລ້ວກໍໂມໄປນຳ ບໍ່ຊັ້ນເຮົາຊິບໍ່ທັນເນາະ ເພາະວ່າເຮົາຕ້ອງເຮັດວຽກແຂ່ງກັບເຄື່ອງຈັກເນາະ ເຄື່ອງຈັກເຄື່ອງໂມຫັ້ນແຫຼະ ມັນຈະຄ່ອນຂ້າງທີ່ຈະໄວ. ເພາະສະນັ້ນເຮົາກໍຕ້ອງໂຫບໄປນຳ ໂມໄປນຳ ຊ່ວຍກັນຫຼາຍຄົນ ມັນເຖິງຈະໄດ້ແບບແລ້ວໄວເນາະ. ອັນນີ້ກໍສະມາຊິກທີ່ມາເຮັດວຽກນຳກັນມື້ນີ້ກໍປະມານ 10 ປາຍຄົນ ກໍມາຕິດຕາມເບິ່ງນຳກັນເນາະ ວິທີການໂມເຂົ້າ ຕາມການໃຊ້ຊີວິດຂອງຄົນຊາວໄຮ່ຊາວນານີ້ແຫຼະ ເປັນແນວໃດ ດຽວກໍຕິດຕາມນຳຊົມນຳກັນເດີ. ອັນນີ້ເຂົ້າທີ່ເຮົາກ່ຽວ ເຮົາກ່ຽວໄວ້ຊິມາຕາກແຫ້ງກ່ອນຈັກມື້ໜຶ່ງສອງມື້ ຕາກແຫ້ງແລ້ວຄ່ອຍຈະເອົາມາໂມ. ຖ້າເຮົາບໍ່ຕາກແຫ້ງເອົາມາໂມມັນຊິປຽກ ມັນປຽກແລ້ວເຂົ້າມັນຊິເຮັດໃຫ້ອັນເຄື່ອງຈັກຂອງຈັກໂມມັນຕິດຂັດເນາະ. ເພາະສະນັ້ນເຮົາກ່ຽວແລ້ວເຮົາກໍຕ້ອງເອົາມາຕາກແດດກ່ອນຈັກມື້ສອງມື້ກ່ອນ ແລ້ວກໍມື້ນີ້ກໍຈະໄດ້ມາໂຫບ ໂຫບກອງໆໆໄວ້ ແລ້ວກໍຈະໄດ້ມາໂມ. ເກລັບມະລະ ເກລັບມະລະ ໝາກມະລະ ມັນກິນໄດ້ເດີໝາກນີ້ ມັນສຸກ ອັນດຳໆມັນນີ້ມັນສຸກ ເຮົາກໍສາມາດກິນໄດ້. ເອ ຍິ້ມດຳ ມາໂມເຂົ້າ ດອດໂມເງາະ. ໄດ້ມານີ້ສ່ຽວ ກ່ຽວເຂົ້າ ເບິ່ງໜ້າເບິ່ງຕາດູ ເອີ ແຍະໝົດໂທລະສັບເອົານີ້ ຄິດວ່າຊິແລ້ວບໍ່ມື້ນີ້? ໝົດປີກໍບໍ່ແລ້ວນີ້ ວ່າມື້ນີ້ເຮົາ ປິດເຄື່ອງແລ້ວ ກ່ຽວໜ້ອຍໜຶ່ງເນາະ ກ່ຽວພໍເປັນອັນ ກ່ຽວແຕ່ລັອກດຽວຫັ້ນແຫຼະ ເປັນຫົນທາງລົດ ແລ້ວກໍຈັກໜ້ອຍເຮົາຊິມາໂຫບເຂົ້າ ແລ້ວກໍມາໂມ. ດຽວໄປເບິ່ງເຂົາເຈົ້າກ່ຽວເຂົ້າກັນ. ມີວິທີການກ່ຽວເດີ. ເອົາຕຸກກຳກ່ຽວແມ່ເກດຈະໂມສະກີມັນເນາະ. ຊິກ່ຽວເຂົ້າເດີ. ເຂົ້າ ນີ້ເຮົາມາມັດເປັນກອງໃຫຍ່ໆເນາະ ເວລາເຮົາຫົບ ເອົາຫາດົມດຶງກະເປີມຶງ ຫົບເຂົ້າມັນຊິໄດ້ງ່າຍ. ບໍ່ໄດ້ ຮ້ອນບໍ່? ຮ້ອນສຸດແລ້ວເນາະ. ມີຄຳບັນຍາຍ ເບິ່ງຈາກໜ້າຕາ ແລະ ການແຕ່ງໂຕ ເດືອດຮ້ອນ ຮ້ອນ. ຕອນນີ້ເຮົາກ່ຽວອີກລັອກໜຶ່ງ ແລ້ວກໍຊິມາຫົບກອງໆແບບນີ້ ແລ້ວຊິຫົບໃສ່ກອງໃຫຍ່ ແລ້ວກໍມາໂມ້ ປະມານ 2 ໂມງປາຍ ລົດໝູ່ມາ. ວ່າໂຈນ ປິດໜ້າປິດຕາ ມັນຮ້ອນໂພດ ແດດຮ້ອນກະ. ນີ້ເຮົາ ເຂົາເຈົ້າກ່ຽວແລ້ວກໍມັດເນາະ ມັດເປັນແບບນີ້ ແລ້ວກໍຈັກໜ້ອຍຈະເອົາລົດມາຫົບ ມາຕາກເອົາ ແລ້ວກໍໄປໂມ້ອີກເທື່ອໜຶ່ງ. ເບິ່ງບັນຍາກາດຊາວໄຮ່ຊາວນາເຮົາ. ຖ້າຢາກລຳບາກກໍມາຫາພີ່ນະ. ເອີຍ ໂຫ ລະບົບ ລະບົບເລາະ ສົ່ງຮຽງໄວ້ຮຽງໂລຍໄດ້ກີ້. ຕະກີ້ແລ ຊີວິດຕະເຣະຕະຣະນາ. ເຈົ້າຂອງຊ່ອງ. ນີ້ເຮົາມາກຽມຈັກໂມ້ເຂົ້າເນາະ. ຫຼັງຈາກທີ່ເຮົາກອງເຂົ້າແລ້ວກໍກຽມເຄື່ອງຈັກມາໄວ້ ແລ້ວກໍຖ້າແດດຈັກໜ້ອຍເນາະ ຖ້າມັນຈັກໜ້ອຍກ່ອນ ແລ້ວກໍໃຫ້ຄົນມາຫຼາຍໆ ແລ້ວກໍຄ່ອຍມາໂມ້ຊ່ວຍກັນໂມ້. ອັນນີ້ຈະເປັນຈັກໂມ້ເຂົ້າເດີ ສຳລັບບາງຄົນເພິ່ນບໍ່ເຄີຍເຫັນຈັກໂມ້ເຂົ້າສະໄໝກ່ອນ ແຕ່ເຮົາຍັງໃຊ້ຈັກນ້ອຍຫັ້ນນະ ເຮົາກໍປະມານນີ້. ອັນນີ້ຈະເປັນບ່ອນຄົນນັ່ງເນາະ ຄົນໂມ້ຈະນັ່ງຢູ່ນີ້ ແລ້ວກໍເອົາເຂົ້າໃສ່ຢູ່ເທິງນີ້ ກໍໂມ້. ກໍທາງລ່າງນີ້ຈະເປັນບ່ອນເຟືອງອອກ ບ່ອນເຟືອງອອກ ມັນເປັນບ່ອນເຂົ້າເປືອກ ມັນຊິລົງປະມານບ່ອນນີ້ແຫຼະ ເຟືອງອອກບ່ອນນີ້. ທາງລຸ່ມເປັນບ່ອນເຂົ້າເປືອກອອກ. ມື້ນີ້ກໍໂມ້ເຂົ້າຮຽບຮ້ອຍເນາະ ໃຊ້ເວລາໂມ້ປະມານ 20 ປາຍນາທີນີ້ແຫຼະ ໄດ້ເຂົ້າປະມານ 24 ເປົາ. ດຽວນີ້ເຮົາກໍຍົກຂຶ້ນລົດເພື່ອທີ່ຈະຂົນກັບບ້ານ. ອັນນີ້ກໍລົດໂມ້ ລົດໂມ້ເຂົ້າ ແລ້ວກໍອັນນີ້ກໍພໍໄດ້ແຕ້ມທີ່ຈະຕ່າງເຂົ້າກັບບ້ານເນາະ. ໄດ້ທັງໝົດກໍ 24 ເປົາ ແລ້ວກໍຍັງບໍ່ໝົດເທື່ອ ເພາະວ່ານາມັນກວ້າງ. ວັນກ່ອນຫັ້ນເຮົາໂມ້ໄດ້ 58 ເປົາ ແລ້ວກໍມື້ນີ້ມາໂມ້ໄດ້ 24 ແລ້ວກໍຍັງເຫຼືອນີ້ອີກປະມານເຄິ່ງໜຶ່ງ ໜ້າຈະປະມານ 40-50 ເປົານີ້ແຫຼະ ຍັງບໍ່ໄດ້ກ່ຽວເທື່ອ. ອັນນີ້ເຮົາໂມ້ສຳລັບທີ່ເຮົາກ່ຽວມື້ນີ້ ແລ້ວກໍຂົນກັບເຮືອນເນາະ. ກໍຝາກ FC ເດີ ຂອງສະບາຍເລີດ Channel ມາກົດໄລກົດແຊໃຫ້ແດ່ ໃນການໃຊ້ຊີວິດແບບຊາວໄຮ່ຊາວນານີ້ແຫຼະ ຊ່ວງເກັບກ່ຽວເຂົ້າ ແລ້ວກໍມາໂມ້ ມາຕອບແຮງ ມາເອົາແຮງເດີ ແລ້ວກໍມາຊ່ວຍກັນ ໝູ່ເພື່ອນ ແລ້ວກໍເປັນພີ່ນ້ອງກັນມາຊ່ວຍກັນ ປະມານນີ້ແຫຼະ. ກໍຝາກກົດໄລກົດແຊໃຫ້ແດ່ເດີ. ຄລິບໜ້າເຈີກັນໃໝ່.